ເຮົາມາຮອດນີ້ມາເຈີງູ. ລອງເບິ່ງ ຫອມບໍ່? ເອົາຜັກຄະເອື້ອຍນີ້ແຫຼະ. ຫອມກຸຍໆເລີຍ. ໂອ້ ແກງໜໍ່ໄມ້ຂອງເຮົາ. ໂອ້ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປືອກ. ສຳລັບມື້ນີ້ເຮົາກໍຈະພາພໍ່ແມ່ພີ່ນ້ອງທຸກຄົນໄປເບິ່ງໄປຊົມ ເຮົາຈະເຂົ້າປ່າເນາະ ເຮົາກັບເມຍ. ມື້ນີ້ເຮົາພາເມຍໄປຫາໜໍ່ໄມ້ເນາະ ເພາະວ່າເຮົາຢູ່ເຮືອນກໍບໍ່ມີແນວກິນ ຂຶ້ນປ່າຂຶ້ນດົງກໍຢ້ານລົມພາຍຸເຂົ້າມາ ເພາະວ່າໄລຍະນີ້ກໍໄລຍະຝົນຕົກ ແລ້ວກໍເທິງລົມພັດເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ ແລ້ວພວກເຮົາຊິໄດ້ໜໍ່ໄມ້ຫຼືບໍ່. ຖ້າເຮົາບໍ່ໄດ້ໜໍ່ໄມ້ກໍຊິເຫັນຜັກຫຍັງກໍເຮົາຊິເກັບເອົານີ້ແຫຼະ. ເອົາ ໄປກັນເລີຍພີ່ນ້ອງເອີຍ. ແຕ່ກ່ອນນີ້ເຂົາຍ່າງແຖວພຸ້ນ ອັນນີ້ກໍຍ່າງຕາມແຄມທາງນີ້ແຫຼະນີ້ ດິນເຈື່ອນມາແຕ່ເທິງ ໂອ້ນ ມາລົງມາວານມາຊືນນີ້ແຫຼະ ເທໄປລົງເບິດເລີຍ. ຕອນເຮົາຍ່າງກໍຝົນຕົກລົງມາແຮງແລ້ວ ຊິໄດ້ໜໍ່ໄມ້ຢູ່ບໍ່ມື້ນີ້ພີ່ນ້ອງເອີຍ? ຕົກແຮງອັນນີ້. ໂອ້ນ ເມຍຂອງເຮົາກໍຍ່າງແຂ່ງຄົນເລີຍ. ປາໂຕ ພີ່ນ້ອງເອີຍ ມືຕຶບເລີຍ. ບ່ອນນີ້ກໍດິນເຈື່ອນໃໝ່ໆ ເມື່ອວານເມື່ອຊືນນີ້ແຫຼະພີ່ນ້ອງ. ໂອ້ຍ ແຮງເຫວເປັນເຫວທຸກຄົນເອີຍ ຈົນເຫັນ ເມຍກຳລັງຂ້າມຂົວ ວ່າທາງບ່ອນນີ້ກໍຍາກພີ່ນ້ອງເອີຍ. ຂົວບ່ອນນີ້ກໍທາງຫຼາຍ ແຕ່ກ່ອນນີ້ເຮົາລົງເຄຍຫຍ້າອີ່ພໍ່ນີ້ ຂົວໂຕນີ້ອັນໜ້ອຍດຽວ ອັນນີ້ມັນຫຼາຍຂຶ້ນ. ເຮົາກໍຊິຂ້າມໄປຕາມຫ້ວຍນີ້ແຫຼະ. ຊຸດກ່ອນນີ້ເຮົາລົງໄປເຄຍຫຍ້າອີ່ພໍ່ ກໍຄືອັນຕູບໂຕນີ້ແຫຼະ ເຮົາໄດ້ພັກຜ່ອນ. ໂອ້ນ ຢູ່ເທິງມີໝາກມີ້ສຸກ ໂອ້ນ. ອ້ອມແອ້ມເຮົາຈະໄປຫາໜໍ່ໄມ້ກໍຄືອ້ອມແອ້ມນີ້ແຫຼະ ມີຫຼືບໍ່ມີກໍຊິທົດລອງເຂົ້າ ເພາະວ່າປ່ານີ້ຮົກອີ່ຫຼີພີ່ນ້ອງ. ພຸ້ນ ພັນລະຍາຂອງເຮົາກໍຍ່າງໄປກ່ອນ ຊິໄດ້ບຸປ່າແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໃຊ້ຊີວິດຢູ່ບົນດອຍນີ້ລຳບາກທີ່ສຸດ. ເຮົາກໍມາຮອດອັນກໍໄມ້ບົງ ຫຼືວ່າອັນກໍໄມ້ສອດນີ້ແຫຼະ ແຕ່ບໍ່ເຫັນມີອັນໜໍ່ໄມ້ນີ້. ໂອ້ ພີ່ນ້ອງເອີຍ ບໍ່ເຫັນມີທຸກຄົນ. ເຫັນໜໍ່ໄມ້ບໍ່? ຮະ? ໃສ? ໂອ້ ມີແລ້ວ ມີແລ້ວ ພີ່ນ້ອງເອີຍ. ນີ້ທຸກຄົນ ໜໍ່ໄມ້. ນີ້ ນີ້ ສາມສີ່ຫົວ. ນີ້ ບ່ອນນີ້ໄດ້ສາມຫົວ. ນີ້ໂຕກຳລັງອ່ອນພີ່ນ້ອງເອີຍ. ໄດ້ແລ້ວພີ່ນ້ອງເອີຍ. ເຫັນໜໍ່ໄມ້ແລ້ວພີ່ນ້ອງ. ມັນນີ້ອີກ ໜໍ່ໄມ້ພີ່ນ້ອງເອີຍ. ໂອ້ ເຫັນແລ້ວທຸກຄົນເອີຍ. ເອົາໜໍ່ໄມ້ກະປ່າບ່ອນເຂົາເຈົ້າຈູດນີ້ແຫຼະ ບໍ່ຄ່ອຍໄດ້ຫຼາຍທຸກຄົນ. ທາງລົງເມືອກະຍາກພີ່ນ້ອງເອີຍ ໄດ້ສ່ຳນີ້ແຫຼະໜໍ່ໄມ້ ແຕ່ວ່າຄົນຫາກະຫຼາຍ ເຮົາຈະລົງປອກບ່ອນອັນນັ້ນແຫຼະ ບ່ອນມີຫ້ວຍ. ໂອ້ ບ່ອນນີ້ສາມຫົວເລີຍພີ່ນ້ອງເອີຍ. ສາມສີ່ຫົວເລີຍ. ໂອ້ ພີ່ນ້ອງເອີຍ ເຮົາມາຮອດນີ້ມາເຈີງູ ງູຂຽວໃຫຍ່ທີ່ສຸດເລີຍທຸກຄົນເອີຍ. ໂອ້ໂຕ ພີ່ນ້ອງເອີຍນີ້ ປ້າ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ງູຂຽວ. ໂອ້ ເຮົາເມືອຮອດນີ້ມາເຈີເອື້ອຍ ລາວອັນ ເຈະອັນນັ້ນ ແນວໝາກພິກ. ຕອນນີ້ເຮົາກໍມາຮອດຫ້ວຍ ມີແຕ່ເຮົາຈະມາເບິ່ງຜົນງານເຮົາໄດ້ໜໍ່ໄມ້ ເພາະວ່າບໍ່ຫຼາຍ ເພາະວ່າຄົນມັນຫຼາຍ ເຂົາໄປເອົາ ກໍຄືຢູ່ໃນກະພານີ້ແຫຼະ ແຕ່ບ່ອນຫ້ວຍໂຕນີ້ແຫຼະ ພວກເຮົາຈະປອກກາບມັນອອກເນາະ ກໍຄືນີ້ຢູ່ໃນກະພາ ໃຫ້ພີ່ນ້ອງເບິ່ງ. ໂອ້ ນີ້ພີ່ນ້ອງເອີຍ ພໍໄດ້ເຮັດອັນນັ້ນ ແກງນີ້ແຫຼະ ອົາກາບມັນອອກ. ນີ້ພີ່ນ້ອງ ຢູ່ໃນພຸ້ນແຫຼະ ໜໍ່ໄມ້ທີ່ເຮົາປອກກາບມັນອອກແລ້ວ ນີ້ ແຕ່ກຽມລ້າງບັດນີ້. ນີ້ເຮົາລ້າງໄປກະສຳເລັດຮຽບຮ້ອຍນີ້ ແຕ່ກະກຽມມາຕົ້ມຢູ່ບ້ານນີ້ແຫຼະ. ນີ້ກະຊິຍ່າງເມືອນີ້ແຫຼະ. ນີ້ ເຮົາເອົາຜັກຂະແຍງມາຕົ້ມໃສ່ກັບແກງໜໍ່ໄມ້ ໃສ່ຜັກຄະນຳ ແລ້ວກະມີເຂົ້າເບືອ ໃຫ້ເມຍເປັນຜູ້ເອົາ. ນີ້ ພໍແລ້ວ ພໍແລ້ວ ດົມເບິ່ງ ຫອມບໍ່? ນີ້ ເຮົາຊິເອົາຜັກຄະນີ້ແຫຼະມາຕົ້ມກັບແກງໜໍ່ໄມ້. ນີ້ ເຮົາເອົາຜັກຄະເອື້ອຍນີ້ແຫຼະ ເພາະວ່າເພິ່ນໄດ້ປູກໄວ້ ສອງຍອດພໍແລ້ວ. ນີ້ ໃສ່ກັບເຄືອຢານາງ. ໂອ້ ຫອມກຸຍເລີຍທຸກຄົນ. ຖອກໜໍ່ໄມ້. ນີ້ ຍັງຊິລ້າງຕື່ມ. ເມື່ອກີ້ກໍໄດ້ລ້າງ ແຕ່ວ່ານ້ຳຄ່ອນຂ້າງບໍ່ສະອາດ ຕົວນີ້ສະອາດ. ຫຼັງຈາກນີ້ກໍຊິສັບໆໆໆນີ້ແຫຼະ. ເອົາ ນີ້ ນີ້ພີ່ນ້ອງ ເຮົາຜັກລຽບຮ້ອຍ ແຕ່ເຮົາກະຈະກຽມຕົ້ມເອົາ ຕົ້ມຈືດແລ້ວຈຶ່ງເຮົາມາໃສ່ເຂົ້າເບືອ ແລ້ວກະມີເຄືອຢານາງ ແຕ່ບ້ານເຮົາບໍ່ມີເຄືອຢານາງ ເຮົາກະໃສ່ຍອດໝາກອຶນີ້ແຫຼະ ຫຼືວ່າໃບ. ເຮົາເອົາອັນນັ້ນ ໃບໝາກອຶນີ້ແຫຼະ ເຮົາຕ່າງເປັນເຄືອຢານາງ ເພາະວ່າຢູ່ໃນບ້ານເຮົາຫັ້ນບໍ່ມີເຄືອຢານາງ ກໍເລີຍເອົາຕົວນີ້ຕຳເອົາ. ເຮົາເທນ້ຳໃສ່ແລ້ວ ແລ້ວກະເຮົາຈັ່ງມາບີບໃສ່. ໂອ້ ຂຽວຄືຢານາງຄືກັນ. ອັນນີ້ກໍຄືເຂົ້າເບືອ ເຮົາຈະຕຳໃສ່. ເຮົາມາໃສ່ແກງໜໍ່ໄມ້ນີ້ແຫຼະ. ເຢ້. ນີ້ ໜໍ່ໄມ້ເຮົາກໍຕົ້ມຈືດໄປແລ້ວ ແລ້ວກໍຊິກຽມຕົ້ມໃໝ່ອີກ ແຕ່ວ່າໃສ່ເຄື່ອງຫອມ. ຄືຈືດແລ້ວເນາະ. ເອົາເທນ້ຳເກືອຢານາງນີ້ແຫຼະ ນ້ຳພົດ ແລ້ວກະເທໃສ່ອັນໜໍ່ໄມ້ອີກ. ເພາະວ່າເມື່ອກີ້ເຮົາກະຕົ້ມຈືດແລ້ວ. ບາດນີ້ໃສ່ອັນເຂົ້າເບືອ. ໂອ້ ແຊບໆ ພີ່ນ້ອງ. ນີ້ ແລ້ວຈາກນີ້ເຮົາຈະໃສ່ອັນເກືອ ແປ້ງນົວ ແລ້ວກະໝາກພິກ ເຄື່ອງຫອມນຳ. ນີ້ ປຸກປາແດກນີ້ແຫຼະ ຈຸກເຕົາ ເຂົ້າຕອນ. ພໍແລ້ວ ປາແດກ ເຮົາໃສ່ເກືອ ຜົງຊູລົດ ບາດ ນີ້ພີ່ນ້ອງ ອັນຢູ່ໃນຖ້ວຍນີ້ກໍຈະເປັນເຄື່ອງຫອມ. ອັນນີ້ກໍຄືໝາກພິກ ຜັກຂະແຍງ ມີຫອມບົວ ມີຜັກຂະນຳ. ເຮົາຈະໃສ່ບາດດຽວເລີຍ. ນີ້ ໃສ່ເລີຍຜັກຂະ. ໂອ້ ເຄື່ອງຫອມເທໄປແລ້ວນີ້ ຫອມກຸຍໆ ເລີຍທຸກຄົນ. ອັນນີ້ກໍຄືຊີ້ນໝູຕໍ່ແຫ້ງແລ້ວນີ້ ຄົນບາດນີ້. ໂອ້ ອາຫານອີສານບ້ານເຮົາພີ່ນ້ອງເອີຍ. ໂອ້ ແກງໜໍ່ໄມ້ຂອງເຮົາສຸກໄປແລ້ວ ໃສ່ກະກຽມປົງນີ້ແຫຼະ. ໂອ້ ແກງໜໍ່ໄມ້ໃສ່ກະດູກໝູ. ນີ້ເລີຍກະດູກໝູ. ເຮົາເຍາະໄວ້ໃຫ້ພໍ່ໃຫ້ແມ່ ແລ້ວກະຍາດຕິພີ່ນ້ອງຂອງເຮົາ. ມາ ມາ ພີ່ນ້ອງ ມາກິນແກງໜໍ່ໄມ້ໃສ່ເກືອຢານາງ. ມາພີ່ນ້ອງ ມາແຊບນຳກັນ. ຕອນນີ້ກະລູກຊາຍກະບໍ່ເມືອ ເພາະວ່າເພິ່ນກະໄປຫຼິ້ນ. ເຮົາໄດ້ເຍາະໄວ້ແລ້ວ ກະໃຫ້ພໍ່ໃຫ້ແມ່. ອັນນີ້ກະຫຼານສອງຄົນ. ມາພີ່ນ້ອງ ມາແຊບນຳກັນເລີຍ. ຢາໃຫ້ ແດງເຕັມໃສ່. ແຊບ ແຊບພີ່ນ້ອງ. ກະຫັກງາມຫົວ. ຍາກ ປາປາເຮົາອະ ຈ້າໃຫ້ແດ່. ແຊບໆ. ສຳລັບກິນແກງໜໍ່ໄມ້ຂອງເຮົາກໍຄືສຳເລັດໄປແລ້ວເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມຊ່ອງບ່າວເປືອກ ແລ້ວກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ແລ້ວກໍໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ຂໍຂອບໃຈ.